ໂອ້ ສະບາຍດີທຸກຄົນ. ມື້ນີ້ນະຄອນຫຼວງວຽງຈັນເຮົາຝົນຕົກ. ຝົນຕົກມາຕັ້ງແຕ່ຄືນນີ້ພຸ້ນແຫຼະ. ຕອນນີ້ເຮົາໄປຮັບແຂກສະໜາມບິນເນາະ. ຝົນຕົກ ຕອນນີ້ມັນກໍຄຶ້ມໆ ແບບນີ້ແລ້ວທຸກຄົນ ທ້ອງຟ້ານີ້. ນີ້ເຂດເມືອງສີໂຄດຕະບອງເດີທຸກຄົນ. ພາກອື່ນກໍໜ້າຈະຄືກັນເນາະ ຝົນຕົກ. ຮ້ານເຂົ້າຈີ່ນີ້ເຕັມຄົນຕະຫຼອດ. ເບິ່ງຕອນແລງເດີທຸກຄົນ. ສະບາຍດີເນາະ. ເບິ່ງຕອນແລງເຮົາຈະໄປຖ່າຍໃສໃຫ້ທຸກທ່ານໄດ້ເບິ່ງ ລໍຕິດຕາມຮັບຊົມເນາະ. ຝົນຕົກໃນຕອນນີ້ ເບິ່ງເທື່ອຕອນແລງມາມັນກໍຊິເອື້ອນເນາະ. ລອງເບິ່ງຕົວຈິງວ່າເຮົາຈະໄດ້ບັນຍາກາດແບບໃດໃນແລງ ແຕ່ລະແລງໃຫ້ທຸກທ່ານໄດ້ເບິ່ງໄດ້ຊົມຫັ້ນແຫຼະ. ຫຼາຍຄົນກໍຕິດຕາມຊ່ອງເຮົາໂດຍດີຕະຫຼອດມາ, ບາງຄົນກໍຕິດຕາມໃໝ່ກໍມີເນາະ. ຂອບໃຈທຸກທ່ານທີ່ຢູ່ນຳດຽວ. ຄລິບຂອງເຮົາກໍອັບເດດໃນວຽງຈັນນີ້ເລື້ອຍໆ ໃຫ້ທຸກທ່ານໄດ້ເບິ່ງໄດ້ຊົມທຸກຄົນເດ້. ຊ່ວງນີ້ຍອດວິວຕົກຫຼາຍເນາະ, ເຮົາກໍໃຈມັກທຸກຄົນເຮັດໄປນີ້ແຫຼະ. ເຖິງວ່າບໍ່ມີຜູ້ຕິດຕາມກໍຢ່າມັນເນາະ, ບໍ່ມີຍອດວິວມັນຕົກກໍຢ່າມັນ, ເຮົາກໍຈະເຮັດໄປແບບນີ້. ຂອບໃຈທຸກຄົນທີ່ຕິດຕາມຊ່ອງເຮົາໂດຍດີຕະຫຼອດມາ. ຜູ້ທີ່ເພິ່ນຕິດຕາມເຮົາມາແຕ່ດົນກໍມີ, ຜູ້ທີ່ເພິ່ນຫວັງດີ, ຜູ້ທີ່ເພິ່ນແນະນຳກໍມີຫຼາຍເນາະທຸກຄົນ. ຫຼາຍອັນນ່າຢ່າງຢູ່, ເຮົາກໍນຳເອົາມາປັບປຸງແກ້ໄຂໄປເລື້ອຍໆ ທຸກຄົນເອີຍ. ພະຍາຍາມເຮັດໃຫ້ມັນດີໄປເລື້ອຍໆ. ໃຈມັກແລ້ວເຮົາກໍຈະບໍ່ເຊົາມັນດອກ, ເລື່ອງເຮັດຢູທູບເຮົາຈະເຮັດໄປນີ້ແຫຼະ. ຖ່າຍໄປ ອັບເດດໄປເລື້ອຍໆ. ໂອ້ ເຈີທ້ອງພ້ອມພໍດີ ໄຟເຫຼືອງ ໄຟຂຽວ ໄດ້ຈອດລໍແລ້ວນີ້. ຝົນຕົກທຸກຄົນ. ລົດສັນຈອນກໍຄ່ອນຂ້າງວ່າຫຼາຍຢູ່. ຕອນນີ້ກໍປະມານ 11 ໂມງປາຍ 15 ນາທີເນາະ. ຢູ່ທາງໜ້າເຮົານີ້ລະສະໜາມບິນ, ເຂົ້າໄປນີ້ອີກໜ້ອຍໜຶ່ງກໍຮອດ. ລົດຫຼາຍ ລົດຫຼາຍ. ຝົນຕົກນີ້ໃຜກໍຂີ່ລົດໃຫຍ່, ຜູ້ມີລົດໃຫຍ່ນະ ໄປຫັ້ນມານີ້. ຜູ້ມີລົດຈັກກະໃສ່ເສື້ອກັນຟອກກັນຝົນເອົາເນາະ. ບໍ່ວ່າກັນທຸກຄົນ, ການໄປມາຫາສູ່ແລ້ວແຕ່ຂໍ້ສະດວກຂອງໃຜລາວເນາະ ວ່າຈະໄປມາແບບໃດ. ນີ້ເຮົາບັນທຶກໄປນີ້ແບບໄປຮອດແລ້ວ ຈັກໜ້ອຍເຮົາກໍຊິອັບລົງໃຫ້ທຸກຄົນໄດ້ເບິ່ງໄດ້ຊົມເລີຍນີ້ເນາະ. ເບິ່ງອາກາດສົດໆໃນວຽງຈັນບ້ານເຮົາມື້ນີ້. ມື້ນີ້ເປັນວັນທີ 30 ເດີທຸກຄົນ. ເດືອນ 6 2026 ເນາະ. ຕອນນີ້ກໍປະມານ 10 ໂມງປາຍ 11 ໂມງປາຍ. ທ້ອງຟ້າອາກາດນີ້ປະມານນີ້ແຫຼະ, ກ້ອນເຟືອກ້ອນຝົນ. ຝົນຕົກ. ໂອ້ ຂຽວລະໄປ. ເບື້ອງນັ້ນຂຽວງາມດີທຸກຄົນ ເບື້ອງນັ້ນ ອັນນ່າ ຕົ້ນຈຳປາ. ໂຮງແຮມແດນສະຫວັນຢູ່ເບື້ອງນັ້ນ ເພິ່ນມ້າງໄດ້ຫຼາຍແລ້ວເດີທຸກຄົນ. ດຽວເຮົາຊິເບິ່ງນະ ເພາະເພິ່ນມີ FC ທ່ານໜຶ່ງວ່າ ເພິ່ນຖ້າມ້າງແລ້ວຖ່າຍໃຫ້ເບິ່ງແດ່ເດີ ວ່າມັນກວ້າງບໍ່ ເນື້ອທີ່ກວ້າງສົມຄວນເນາະ. ເຮົາສົງໄສໜ້າຈະເປັນຂອງ STB ຫັ້ນເລີຍບໍ່ ເພິ່ນເຮັດເປັນເດີ່ນບ້ານຂອງເພິ່ນເນາະ. ເປັນຂອງຕຶກອາຄານໂຕນີ້ນະ ເປັນຕຶກຄະລືຫາດນີ້ນະ ເປັນເນື້ອທີ່ໂຕນີ້ນະ. ເພິ່ນຊື້ເອົາບໍ່ ຫຼືຈັ່ງໃດບໍ່ແນ່ໃຈ. ເຮົາສົງໄສໜ້າຈະເພິ່ນເອົາເລີຍ. ລອງເບິ່ງຕົວຈິງເນາະ ວ່າເພິ່ນເຮັດວ່າບໍ່ແຫຼະ ຫຼືບາງເທື່ອເພິ່ນກໍເພິ່ນມ້າງແລ້ວເພິ່ນປັບປຸງໃໝ່ກໍມີ ຫຼືວ່າເປັນຄະລືຫາດນະ ເພິ່ນຊື້ເອົາກໍມີ ເນື້ອທີ່ ຫຼືວ່າຂອງເພິ່ນບໍ ຫຼືຈັ່ງໃດກໍບໍ່ແນ່ໃຈ ບໍ່ຮູ້ເລີຍເຮົາເນາະ. ມີແຕ່ເບິ່ງຕາມເຫັນນີ້ແຫຼະ ຈິນຕະນາການຄິດເອົາຕາມເຫັນ. ເຈ້ຍອັນນີ້ນະທຸກຄົນ ເຂົາມາຕິດຢູ່ນີ້ນະ ໂອ້ ຫຼາຍເລີຍນີ້. ອັນເກົ່າຫາຍໄປ ເອົາອັນໃໝ່ມາຕິດໃສ່ເນາະ ບໍ່ງາມ. ເປັນຫຼັກອັນນີ້ ເຂົາເຈົ້າກໍເອົາມາຕິດໃສ່ ບົດບໍ່ເປັນຕິດກໍຕິດເຈ້ຍໂຄສະນາເຂົາເຈົ້າ. ໂອ້ ລົດຫຼາຍແທ້ ທາງອອກສະໜາມບິນລົດຕິດອອກ ຕຶກທາງໜ້າແລ້ວລະ ຕຶກຕຳຫຼວດປະເທດ. ໂອ້ ລົດຕິດທາງອອກ. ນີ້ສະໜາມບິນເດີທຸກຄົນ ນີ້ເຮົາເຂົ້າມານີ້ ມາຮັບແຂກ. ໂອ້ ທາງນັ້ນລົດຕິດ. ຕົ້ນຈຳປາ ດອກຈຳປາງາມເລີຍ. ໂອ້ ລົດມາຫຼາຍເນາະມື້ນີ້ເນາະ ເຂົາຈອດຢູ່ເດີ່ນນີ້ກໍເຕັມເລີຍ. ແຂກເຮົາຈະມາແຕ່ທາງໃດ ລອງແຊັດຫາແຂກກ່ອນທຸກຄົນ. ອັນນີ້ຕົວພາຍໃນ. ໜ້າຈະມາແຕ່ໂຕພາຍນອກເນາະ. ໂຕມາແຕ່ຈີນ. ໃຫ້ຍ້າຍລົດໄປກ່ອນ. ເຂົາຝາກຢູ່ໃນນີ້ ແຕ່ເພິ່ນບໍ່ໃຫ້ຈອດຄ້າງຄືນເດ້. ຕຳຫຼວດນີ້ເຂົາເຈົ້າກໍລໍຢູ່. ຢູ່ໃສເນາະ? 你有没有带上你那就从最后一个跑上来的？好，我那组是这样，实在受不了了，我赶忙跑好了就睡是这样。一般有些人那个他一般都有的。 哎，下个地方停，停那个上不上就没得，就给爸爸说。 对。 把头下去都上不上，我突然听我上不上来就。 我个老公还动弹的呢，我跟你讲，你懂不懂我？ 来。 他不想来电动车，电动车给我，给我打仗了。我看，我给他给几个打仗。 这一共就饿肚子呀。哦，不止哦，想起来了，哎，这个怎么不贴这个呢？这个呢？咦？ 一张，两张，三张，我现在就给三张。 你这样会？ 那你三张嘛，是第二张嘛，对吧？你谈谈你给个，你不是给个啊？ 对啊。 那就是嘛。哎，原来应该没了吧？ 没了。 我他妈想也是黑心网络，让你妈不管是啥玩意儿，这里面有几个人讲去了。那你有。 高高公路有81公里吧？是的。打烂的，你要吹木木的，我得把气打起来。我去了吧，就装回来了。 肯定回来了，我丢了你呢。 对，背的，不对，这东西背的，那一个背的要装不着的啊， 然后还有你聪明呢，拉